ຈຳໄດ້ບໍ່ພີ່ນ້ອງ ໃນພື້ນທີ່ຂອງນາທົ່ງຫາບ ທີ່ວ່າເຮົາເຄີຍລົງຄລິບໄປຕອນທີ່ວ່າເພິ່ນໃຊ້ລົດດຳນາແບບນັ່ງຂັບຫັ້ນນະ ລົດຄູໂບຕ້ານັ່ງຂັບ ລຸ້ນຫົກແຖວນະພີ່ນ້ອງ. ມື້ນີ້ເຮົາຈະມາພາມາເບິ່ງ ຕິດຕາມເບິ່ງວ່າເຂົ້າໃນປັດຈຸບັນນີ້ມັນຈະງາມສ່ຳໃດເນາະ ຫຼັງຈາກທີ່ເຮົາເຄີຍລົງຄລິບໄປຕອນຊ່ວງດຳໃໝ່ໆ ບັດນີ້ເຮົາມາເບິ່ງຕອນທີ່ວ່າເຂົ້າມັນແຕກກໍອອກຮວງ ວ່າມັນຈະງາມສ່ຳໃດ. ໃນຊ່ວງລະດູນີ້ກະຢູ່ປະມານ ເຂົ້າກຳລັງມານ ກຳລັງມານໃຫຍ່ໆແຫຼະ ເຮົາຈະພາໄປເບິ່ງວ່າຈຸດທີ່ວ່າເພິ່ນເອົາລົດດຳຫັ້ນຈະງາມສ່ຳໃດ. ດຽວເຮົາຈະໄປເບິ່ງເລີຍເນາະ ສຳລັບເຂົ້າປີ 2025. ຈຸດນີ້ ໂອ້ ຈຸດນີ້ເພິ່ນ ຫຼັງຈາກເພິ່ນເອົາກ້າກະແຕະອອກແລ້ວ ເພິ່ນຈະບໍ່ດຳເລີຍຕົວນີ້. ປະໃຫ້ຫຍ້າຂຶ້ນເລີຍ. ຈຸດນີ້ແຫຼະພີ່ນ້ອງ ທີ່ວ່າເຮົາເຄີຍພາມາເບິ່ງຕອນທີ່ວ່າເພິ່ນໃຊ້ເປັນສຳລັບຕະກ້າເນາະ ຕະກ້າເພາະພັນກະແຕະ. ເດ້ ກະແຕະກໍຍັງຫຼົງເຫຼືອຢູ່ເດ້ນີ້. ຖາດເຂົ້ານະພີ່ນ້ອງ ສົງໄສມັນອາດຈະແຕກ ມັນແຕກແລ້ວ ເພິ່ນເອົາປະໄວ້ນີ້ ຢູ່ຕະກ້ານີ້ນະ. ໂອ້ ຄືຊິແມ່ນເພິ່ນເມື່ອຍເຮັດແລ້ວບໍ່ຈັກ ຕະກ້າເພິ່ນກໍຍັງບໍ່ດຳເອົາ ປ່ອຍຖິ້ມເສີຍເລີຍ. ໂອ້ ຫຼາຍເຕີບຢູ່ນີ້ ຕະກ້າໂຕທີ່ວ່າເພິ່ນໃຊ້ສຳລັບເພາະພັນກ້ານີ້ເນາະ. ນີ້ ຈຸດນີ້ມັນຈະມີໜອງນ້ອຍໆແດ່ໜຶ່ງດອກ ທີ່ວ່າເຮົາເຄີຍລົງໄປຕອນຊ່ວງລະດູດຳນາຫັ້ນເນາະ. ດຽວເຮົາຈະພາໄປເບິ່ງຈຸດທີ່ວ່າເພິ່ນເອົາລົດດຳ ເປັນລົດດຳລຸ້ນຫົກແຖວນັ່ງຂັບ ວ່າໃນເວລານີ້ ໂອ້ ມັນອອກແລ້ວຕົວນີ້ນະ ປັດຕິໂທ ເຂົ້າກ່ຳພີ່ນ້ອງ. ຈຸດນີ້ເປັນເຂົ້າກ່ຳ ແຕ່ວ່າໂຕທີ່ວ່າເຮົາຣີວິວຫັ້ນ ຕອນລົດດຳບໍ່ແມ່ນເຂົ້າກ່ຳເດ້ ເພາະວ່າມັນຈະມີ ໂອ້ ຈະມີອີກໄຮ່ໜຶ່ງເນາະ ໄຮ່ທາງດ້ານລຸ່ມຫັ້ນ ທີ່ວ່າເຮົາຖ່າຍໃຫ້ເບິ່ງ ຫຼືວ່າໄຮ່ນີ້ບໍ່ ເບິ່ງ ເຮົາເບິ່ງກ່ອນ. ໂອ້ ໄຮ່ນີ້ແຫຼະ ແຕ່ວ່າຕອນເຮົາດຳ ເຮົາບໍ່ຮູ້ວ່າເປັນເຂົ້າກ່ຳ. ງາມຢູ່ເດ້ນີ້ ເຂົ້າກ່ຳພີ່ນ້ອງເອີຍ. ລົດລົງດຳຫັ້ນນະ ແຕ່ວ່າກະມັນຈະມີສອງໄຮ່ດອກ ທີ່ວ່າເຮົາຣີວິວສອງໄຮ່ເນາະ ຕອນລົດລົງດຳ ໄຮ່ນີ້ກັບໄຮ່ນັ້ນຫັ້ນ. ສ່ວນໄຮ່ເທິງເຮົາບໍ່ໄດ້ຖ່າຍຕອນເພິ່ນດຳກ່ອນແລ້ວ ແລ້ວເຮົາມາຖ່າຍບໍ່ທັນເນາະ. ໄຮ່ເທິງຫັ້ນ ຢູ່ໃກ້ກັບໂຮງສີ ໂຮງອົບເຂົ້ານີ້ແຫຼະ ໂຮງສີຂອງຄົນຈີນເນາະ. ຈັກສູ້ແສງໜ້ອຍໜຶ່ງພີ່ນ້ອງ ຈັກຊັດເຈນບໍ່ ບໍ່ແນ່ໃຈ. ພຸ້ນນະ ອັນນີ້ແມ່ນເພິ່ນຜະລິດເພື່ອສົ່ງຕະຫຼາດ ສົ່ງແມ່ຄ້າເນາະ ເຮັດຂາຍວ່າຊັ້ນຕໍ່ໄປ. ສຳລັບພັນເຂົ້າກ່ຳນີ້ນະ ເຮັກຕາໜຶ່ງເດ້ ສຳລັບຈຸດນີ້ຈະມີ 6 ໄຮ່ ສະເພາະແຕ່ລະລັອກ ແຕ່ລະລັອກນີ້ເນາະ ລັອກໜຶ່ງ 6 ໄຮ່ເລີຍເດ້ ເປັນໄຮ່ດຽວ ຍາວເລີຍ. ໂອ້ ງາມ. ເອົ້າ ເຂົ້າກ່ຳຄືວ່າເປັນໄວ ເປັນໄວກວ່າເຂົ້າຂາວເນາະ. ພຸ້ນ ເຂົ້າຂາວຍັງບໍ່ທັນໄດ້ອອກເລີຍ ເຂົ້າກ່ຳອອກກ່ອນແລ້ວ. ຢູ່ໃນຊ່ວງກາງເດືອນຕຸລາພີ່ນ້ອງ ປີ 2025 ຄລິບວິດີໂອນີ້ຢູ່ນີ້ກໍເຂດນີ້ຄອງໜຶ່ງ ເຂດນາທົ່ງຫາບຄອງໜຶ່ງເນາະ. ປາດໂທ້ ນີ້ ຕົວນີ້ກໍອີກຕົວໜຶ່ງທີ່ວ່າເຮົາຖ່າຍ ທີ່ວ່າມີລົດກ່ຽວ ລົດດຳຫັ້ນເນາະ ລົດດຳຊິບໆໆໆລົງ. ຕອນນັ້ນລົດດຳຈະແລ່ນລົງມາຈາກທາງນັ້ນເນາະ ແລ້ວກໍແລ່ນລົງມານີ້. ໂອ້ ງາມ. ຕົວນີ້ເພິ່ນວ່າເປັນພັນເຂົ້າເຈົ້າວ່າຊັ້ນເດ້ ເຂົ້າເຈົ້າມະລິອັນໃດໜຶ່ງນີ້ນະ ເພິ່ນເວົ້າຫັ້ນນະ ພັນເຂົ້າເຈົ້າມະລິວ່າຊັ້ນເດ້. ຈັກຊິເປັນມະລິໃດ ຮູ້ສຶກວ່າມານໃຫຍ່ເຕີບແລ້ວເດ້ນີ້. ດຽວເຮົາເບິ່ງຈັກເງົາໜຶ່ງກ່ອນເດ້. ມານ ກຳລັງມານແຫຼມໆຢູ່ ບໍ່ທັນໃຫຍ່ພໍເທົ່າໃດດອກ ມານແຫຼມໆ ງາມຂອງລາວຢູ່ເດ້ນີ້. ຫຍ້າກໍບໍ່ມີເດ້ ຈຸດນີ້ນະ ຈະມີຢູ່ເກິ່ງກາງໜ້ອຍໜຶ່ງ. ນີ້ແຫຼະພີ່ນ້ອງ ເຂົ້າທີ່ວ່າໃຊ້ລົດດຳເອົາກໍງາມຢູ່ ບໍ່ວ່າຊິເປັນນາດຳ ແລະອີກຈັກໜ້ອຍດຽວເຮົາຈະພາໄປເບິ່ງເຂົ້າອີກຈຸດໜຶ່ງທີ່ວ່າໃຊ້ລົດດຳຄືກັນ ແຕ່ວ່າເປັນລົດດຳລຸ້ນເດີນຕາມ ສີ່ແຖວ. ສຳລັບລົດເດີນຕາມເຮົາເນາະ ຈະມີສີ່ແຖວ ແຕ່ວ່າໂຕນີ້ມີຫົກແຖວ ແລະລຸ້ນນັ່ງຂັບ ແລະລຸ້ນເດີນຕາມນີ້ຢູ່ອີກຟາກຝັ່ງໜຶ່ງ. ເຮົາຈະພາໄປເບິ່ງສົມທຽບກັນວ່າໂຕໃດມັນຈະງາມ ແລ້ວກໍຈະມີເຂົ້ານາຫວ່ານແດ່ເດ້. ຈະພາເບິ່ງເຂົ້ານາຫວ່ານນຳ ວ່ານາຫວ່ານ ແລ້ວກໍນາລົດດຳນີ້ ແລ້ວກໍຈະມີນາຄົນດຳອີກເດ້ພີ່ນ້ອງ. ນາຄົນດຳແດ່. ດຽວເຮົາຈະພາໄປເບິ່ງແຕ່ລະຈຸດ ແຕ່ລະຈຸດ ຢູ່ໃນພື້ນທີ່ເຂດນາທົ່ງຮາບພີ່ນ້ອງ. ເຂດນາທົ່ງຮາບກໍຢູ່ພື້ນທີ່ຢູ່ເຂດບ້ານແກ້ງໄຄແດ່ ບ້ານທ່າສົມມໍແດ່ເດ້ ສຳລັບຈຸດນີ້. ແຕ່ວ່າຈຸດທີ່ເຮົາຈະພາເບິ່ງນີ້ກໍຢູ່ໃນເຂດບ້ານແກ້ງໄຄ ເມືອງໄຊທານີ ນະຄອນຫຼວງວຽງຈັນ. ໂອ້ ເສຍດາຍຕາກ້າເນາະ ເພິ່ນບໍ່ດຳເອົາພຸ້ນນະ ຫຼາຍເຕີບເດ້ນີ້. ແຕ່ວ່າຄືຊິແມ່ນວ່າເພິ່ນຢ້ານວ່າມັນຫຼ້າຊີ້ນະ ລາວກໍເລີຍບໍ່ດຳເອົາ ປ່ອຍເລີຍ. ໂອ້ ອຸປະກອນການກະເສດຂອງເພິ່ນ ຢູ່ຈຸດນີ້ຄອງໜຶ່ງນີ້ເຕັມ ອຸປະກອນເຮັດນາ. ອີກຈັກໜ້ອຍກໍຈະລົງກ່ຽວເຂົ້າ ກ່ຽວເຂົ້າ ດຽວເວລາກ່ຽວເຂົ້າ ດຽວເຮົາຈະມາຕິດຕາມຜົນງານການກ່ຽວເຂົ້າຂອງເພິ່ນອີກເທື່ອໜຶ່ງ ຢູ່ໃນຈຸດນີ້ແຫຼະພີ່ນ້ອງ. ເວລາເພິ່ນກ່ຽວແລ້ວເຮົາຈະຕິດຕາມ ເວລາເພິ່ນກ່ຽວເຮົາຈະມາຖ່າຍທຳອີກເທື່ອໜຶ່ງ ວ່າຈະໄດ້ໝາກຮວງງາມສ່ຳໃດ ເພາະວ່າຕອນນີ້ບາງຈຸດບາງອັນກຳລັງມານຢູ່. ເວລາກ່ຽວເຮົາຈະຖ່າຍຄລິບເປັນວິດີໂອລົງໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງ. ສຳລັບຈຸດນີ້ ແລະ ທີ່ວ່າເພິ່ນໃຊ້ລົດດຳແບບເດີນຕາມນະພີ່ນ້ອງ ທີ່ວ່າເຮົາເຄີຍລົງໄປເນາະ ນາຈຸດນີ້ແຫຼະ ຮູ້ສຶກວ່າ ໂອ້ ຫຍ້າ ສົງໄສເພິ່ນຄວບຄຸມຫຍ້າບໍ່ໄດ້ພີ່ນ້ອງເອີຍ. ຈະມີສອງໄຮ່ ໂຕນີ້ຮູ້ສຶກວ່າຈະກຳລັງອັນນັ້ນ ກຳລັງຢາຍເນາະ ກຳລັງອອກ ຢາຍເປັນຈຸດເປັນຈຸດ ຢາຍຫຼັກມອງ. ຈຸດນີ້ແຫຼະທີ່ວ່າເພິ່ນໃຊ້ລົດດຳ ລົດດຳແບບເດີນຕາມຫັ້ນນະ ສີ່ແຖວຫັ້ນເນາະ ລຸ້ນສີ່ແຖວເດີນຕາມ ທີ່ວ່າເຮົາເຄີຍລົງໄປກ່ອນຊ່ວງເພິ່ນດຳຫັ້ນເນາະ ຄືນາໂຕນີ້. ແຕ່ໃນເວລານີ້ກະສ່ຳເຫັນນີ້ແຫຼະພີ່ນ້ອງເອີຍ. ຂຽວເປັນສຸມໃຫຍ່ຢູ່ເດ້ ມັນຈະຫ່າງເນາະ ສຳລັບຈຸດນີ້ມັນຈະຫ່າງ ແຕ່ວ່າມັນກະງາມເດ້. ກະທີ່ແນ່ໆ ກະມັນກະມີຫຍ້າປະປົນໄປແດ່ ແຕ່ວ່າເຂົ້າຂອງລາວນີ້ ບໍ່ແນ່ໃຈວ່າເຂົ້າພັນໃດ ຮູ້ສຶກວ່າຈະເຕ້ຍຢູ່ ຕົ້ນບໍ່ສູງ. ສຳລັບນາກ່ຽວກັບລົດດຳແບບເດີນຕາມເນາະ ຂອງຄູໂບຕ້າສີ່ແຖວ ສຳລັບນາພືດນີ້. ບາດນີ້ເຮົາມາເບິ່ງໂຕທີ່ວ່າເພິ່ນຫວ່ານພີ່ນ້ອງ ນາທີ່ວ່າເອົາມືຫວ່ານຫັ້ນນະ ກຳປຶກກຳປຶກຫັ້ນ ນີ້ ໂຕນີ້ແຕ່ວ່າເປັນເຂົ້າກ່ຳໄດ໋ ຂອງອີກເຈົ້າໜຶ່ງ ກະເວລາເຮັດກະໄລ່ເລ່ຍກັນ ແຕ່ໂຕນີ້ຈະເຮັດກ່ອນ. ແຕ່ວ່າຈຸດທີ່ວ່າເຮົາເຫັນນີ້ກະເພິ່ນມາສາມເອົາເນາະ ເພິ່ນດຳ ມັນບໍ່ເກີດລະ ເພິ່ນມາສາມ ດຳສາມເອົາ ງາມຢູ່. ແຕ່ວ່າກາຍນີ້ໄປທີ່ວ່າເຮົາເຫັນ ທີ່ວ່າກຳລັງອອກໄປຫັ້ນລະ ກະແມ່ນນາຫວ່ານລະຫັ້ນນະ ໃຊ້ມືແລະກຳປຶກເລີຍ. ສຳລັບນາຈຸດນີ້ ເປັນເຂົ້າກ່ຳກຳລັງອອກຮວງ ໂອ້ ຮວງໃຫຍ່ເດ້ພີ່ນ້ອງ. ເຂົ້າກ່ຳເພິ່ນນະ ຖືວ່າຮວງໃຫຍ່ຮວງຍາວເດ້ ພຸ້ນນະ. ໄດ້ເລື່ອງ ໄດ້ເລື່ອງ. ຈຸດທີ່ວ່າເພິ່ນເອົາກ້າມາສາມນີ້ ອາດຈະຊ້າກວ່າໜ້ອຍໜຶ່ງ ເພາະວ່າຕ້ອງມາສາມຕາມຫຼັງເດ້ເນາະ. ງາມ ງາມ ງາມ. ໃນພື້ນທີ່ຈຸດນີ້ກໍຄອງສອງ ຈຸດນີ້ເນາະ. ຫຼັງຈາກນັ້ນມາເບິ່ງຈຸດນີ້ພີ່ນ້ອງ ຈຸດທີ່ວ່າໂຄງການຂອງຍີ່ປຸ່ນນີ້ນະ. ແຕ່ວ່າໂຕນີ້ເພິ່ນດຳເອົາເດ້ພີ່ນ້ອງ ເພິ່ນຫວ່ານ ເພິ່ນເຮັດນາຫວ່ານແລ້ວກໍມັນບໍ່ເກີດ ຕາຍ ແລ້ວເພິ່ນມາເອົາຄົນ ຫຼົກກ້າມາດຳ ຫວ່ານກ້າແລ້ວເອົາກ້າມາດຳ ຈ້າງຄົນດຳ. ຈຸດນີ້ເປັນໂຄງການຂອງກະສິກຳເພິ່ນເນາະ ພາກສ່ວນຂອງກະຊວງກະສິກຳເພິ່ນ ແຕ່ວ່າເປັນວິຊາການທາງປະເທດຍີ່ປຸ່ນ ເພິ່ນມາວິໄຈ ແລ້ວກະເຮັດກ່ຽວກັບນາທົດລອງ ວ່າຊັ້ນຕໍ່ໄປ. ຈຸດນີ້ງາມເດ້ ຕົວເພິ່ນໃຊ້ຄົນດຳນີ້ ກຳລັງມານພີ່ນ້ອງ ເຮົາເບິ່ງໄກໆນີ້ກຳລັງມານ. ງາມ ງາມ ຂຽວເລີຍ ໂຕໃຊ້ຄົນດຳນີ້. ແຕ່ວ່າການທົດລອງຂອງເພິ່ນທີ່ວ່າເອົາມືຫວ່ານເອົາຫັ້ນນະ ຫຼືວ່າຢອດ ເພິ່ນໃຊ້ອັນເຄື່ອງຢອດແບບແກ່ເປັນແຖວເປັນແຖວຫັ້ນເນາະ ມັນບໍ່ເກີດ ຕາຍໝົດ. ອັນນີ້ເພິ່ນກໍເລີຍມາແກ້ໄຂໂດຍການຫວ່ານກ້າແລ້ວກໍດຳເອົາ. ງາມເດ້ ຈຸດທີ່ວ່າເພິ່ນດຳເອົານີ້. ດຽວເຮົາຈະເບິ່ງເວລາເພິ່ນກ່ຽວອີກເທື່ອໜຶ່ງ ເວລາມັນເປັນໝາກເປັນຮວງອີກເທື່ອໜຶ່ງ ວ່າຈະຮວງໃຫຍ່ຮວງງາມບໍ່. ສຳລັບຈຸດນີ້ກໍຄອງສີ່ພີ່ນ້ອງ ຄອງສາມ ຄອງສີ່ນີ້ແຫຼະ ຢູ່ພື້ນທີ່ເຂດນາທົ່ງຮາບຄືກັນ. ເດ້ ນ້ຳເພິ່ນກໍຍັງປ່ອຍເຂົ້າຢູ່ເດ້ນີ້ເນາະ ໄຫຼຈົນໆຢູ່. ມາເບິ່ງຜົນງານຕິດຕາມພີ່ນ້ອງ. ກະຄລິບວິດີໂອນີ້ກໍຈົບໄປ ຢູ່ພາກສ່ວນຂອງ ທາງກະຊວງກະສິກຳເພິ່ນນີ້ລະ ພື້ນທີ່ເພິ່ນທົດລອງຢູ່ພີ່ນ້ອງເອີຍ. ກະມີຫຍ້າແດ່ເນາະ ເປັນດອນປະປົນກັນໄປ ແຕ່ວ່າກະບໍ່ຫຼາຍ. ຂໍຂອບໃຈທຸກທ່ານໃນການຮັບຊົມບັນຍາກາດທົ່ງໄຮ່ທົ່ງນາ ມາໃຫ້ທຸກທ່ານໄດ້ຕິດຕາມຜົນງານການຜະລິດເຂົ້ານາປີ 2025 ໃຫ້ເບິ່ງກັນ ເລົ່າສູ່ກັນຟັງ. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ສະບາຍດີ.